ມາເບິ່ງນ້າສາວເຂົ້າໂຮງໝໍພີ່ນ້ອງ ມາປາດ ປາດອີ່ຫຍັງນັ້ນນະ ປາດນີ້ຖົງບີ ໂຮງໝໍສາລະວັນພີ່ນ້ອງ. ມື້ນີ້ສະຕິກກໍມາແຕ່ເຊົ້າເຕີບ. ກາບສະບາຍດີພີ່ນ້ອງເໝິດສຸຜູ້ສຸຄົນເດີ. ມາເຝົ້າ ຜູ້ມາເຝົ້າພີ່ນ້ອງ ກະນອນຢາຍນະກັນນະ. ໃຄແດ່ບໍ່ນັ່ງຫະ? ລູກໃພ້ພິເສດໂຕໃຫ້ແມ່ຍ່າເພິ່ນພີ່ນ້ອງ. ນ້ຳນົນ ໄຄແດ່ນັ້ນແຫຼະ ຈົນວ່າກະໄຄດອກ. ຈັກມື້ ສີ່ຫ້າມື້ກໍຄົງຊິໄດ້ອອກເນາະ. ແຂງແຮງເອົາໄວ້ ກິນເຂົ້າໃຫ້ໄດ້ເດ້. ກິນເຂົ້າ ປາດນີ້ຖົງບີພີ່ນ້ອງ ກໍເລີຍມາເບິ່ງເພິ່ນ. ປາດແຕ່ສອງສາມມື້ ເມື່ອວານນີ້ປາດ. ຈັກຖົງລະໃສ່ນ້ຳເກືອ? ສີ່ຖົງ. ມີແຮງເນາະ ລະເປີດນ້ຳເກືອ. ຕອນນັ້ນແມ່ສະໜຸ່ນວ່າບໍ່ເຢັນ ກໍເຢັນເຕີບເດ້ ເພິ່ນວ່າບໍ່ເຢັນ. ນອນອີກບໍ່? ນັ່ງກ່ອນຈັ່ງນັ້ນ. ນັ່ງຈັກໜ້ອຍເດີ. ແມ່ນ. ມີແຕ່ນອນແຜ່. ຍ່າງແລ້ວມັນເມື່ອຍ ຍັງເປັນວິນນະ. ກິນບໍ່ໝາກກ້ຽງ? ແລ້ວ ແລ້ວ. ກໍເຢັນນັ້ນແຫຼະ ເປັນແມ່ສະໜຸ່ນ ກໍເຢັນ ກໍເຢັນເຕີບ. ແລ້ວເພິ່ນບໍ່ອາບນ້ຳ ມັນກໍໜຽວ ຄືບໍ່ໄປອາບນ້ຳ. ຮະ? ອາບເຂົ້າຫ້ອງນ້ຳມານີ້ ດຽວມັນລົມເປົ່າເນາະ. ສະຕິນະມາ ເອົານ້ຳເຮືອນບ້ານເຮົາອາບເຂົ້າເຢັນ ອອກມາກໍເຢັນ ອອກມາຮ້ອນແຮງ ຮ້ອນແຮງ ຮ້ອນໜຽວໆເນາະ ຮ້ອນໜຽວໆ ຈັກນ້ຳແນວໃດເປັນນ້ຳໜາ. ຄໍລີນຫຼາຍເວີຍ ບໍ່ນະ ບ້ານເຮົາບໍ່ມີເນາະ ນ້ຳປະປາແທ້ໆ. ນີ້ກໍຫ້ອງຄົນໄຂ້ເດ້ພີ່ນ້ອງ ແລ້ວກໍຫ້ອງຄົນປ່ວຍ ຢູ່ເນາະ ເຮົາເຮືອນເຮົາເຮືອນ ແທນທີ່ເຮົາເຂົ້າໄປຊິເຢັນ ອາບ ມັນກໍມີນ້ຳເຢັນ ເຮືອນລາວ ຄັກເດ້ເນາະ. ບໍ່ແມ່ນຫັ້ນ ໃຫ້ລາວຢູ່ກັບໃຜສັກມື້ ອອກມາກັບເມຍ ເມຍລາວ ລາວອາບອອກມາ ບໍ່ ໂອລາໂອເລກໍບໍ່ໄດ້ມາ ແຕ່ວ່າເປັນນ້ຳໜາວ ມັນຮ້ອນ ມັນບໍ່ໄດ້ເຢັນ ນ້ຳປະປາ ຄືເຈົ້າເຂົ້າໃຈບໍ່ ນ້ຳບໍ່ເອົາຂຶ້ນແທ່ງໄວ້ ບໍ່ຄືເຮົາເອົາຂຶ້ນມາແຕ່ເທິງດິນສົດໆເລີຍ. ເຮົານ້ຳໄດ້ແມ່ນບໍ່ຄະ ອັນນ້ຳພວກເອົາໄວ້ຢູ່ທາງນອກ ເຂົາປ້ຳຂຶ້ນແທ່ງມັນເດ້ ມັນກໍຕາກແດດຕາກຝົນແມ່ນບໍ່ຄະ? ແມ່ນ ມັນຢູ່ນຳຊາຍກໍແຫ້ງ ຮ້ອນ ມັນຮ້ອນ ແຮງນີ້ແດດຮ້ອນ ຄົນນີ້ກໍຮ້ອນນຳຊາຍຫາແຫຼະ ບໍ່ໄດ້ເຢັນ ກໍຄືເຮົາຫະ ມັນເອົາມາຈາກພື້ນດິນເລີຍ. ມັນຍາມໜາວກໍອຸ່ນເນາະ. ມັນຍາມຮ້ອນມັນກໍເຢັນອີກ ເຮົາຫັ້ນນະ ກໍດີຢ່າງໜຶ່ງເດີເຮົາ. ເຮົາກໍດີ ເຮົານ້ຳປະປາ ເຂົ້າໃຈ ມາຍັງມາເບິ່ງຄົນປ່ວຍເຂົ້າໂຮງໝໍນີ້ແຫຼະພີ່ນ້ອງ ຈັກໜ້ອຍກໍກັບ. ໂອ້ຍ ເວົ້າເລື່ອງເຈັບເລື່ອງໄຂ້ນີ້ ຂ້ອຍກໍອຸກໃຈພີ່ນ້ອງເອີຍ. ເຮືອນນະບໍ່ເຫັນໃຜພີ່ນ້ອງ ມານີ້ ໂອ້ຍ ກໍຈັກບໍ່ໄດ້ເປັນຫຍັງຫຍັງ ສາລະພັດໂລກພີ່ນ້ອງເອີຍ. ເປັນໄຂ້ນຳບໍ່ຈັກ ບໍ່ວ່າຍາຈັງ ລູກໃພ້ກໍຄີງໃຫ້ແມ່ຍ່າພີ່ນ້ອງ. ຈະບໍ່ໜາວວ່າຊັ້ນ ບໍ່ຊິທີ່ກໍໄດ້ແຕ່ລູກຜູ້ຍິງໂນ້ຍເນາະ. ນ້ຳຢາແມ່ເຖົ້າເນາະ ແມ່ເຖົ້າກໍໄດ້ປ້ອນຜູ້ດຽວບໍ່? ດຽວນີ້ແມ່ມັນລູກຜູ້ຍິງໝົດເລີຍ. ຈັກຄົນລູກລາວ? ບໍ່ປ້ອນຈັກຄົນນ້ອງເຈົ້າ? ຫຶ? ຈັກຄົນນ້ອງເຈົ້າ? ສອງ ສາມ. ຜູ້ຊາຍໝົດສາມ ສາມ ມີແຕ່ຜູ້ຍິງໝົດຫະ. ເອີ. ຄືທາງນອກລູກຈະໄວ້ ຊິວິນຫົວນຳບໍ່ຍ່າ? ຊິເຝົ້າຍ່າງເດີ ຊິວິນຫົວ. ເຮັດໃດ? ໄດ້ວິນຫົວພີ່ນ້ອງ. ເຮັດໃດ? ມາຮອດກໍມາທາງຫ້ອງຜ່າຕັດພີ້ ຮອດແລ້ວວ່າພາກລົດ ແລ້ວກໍມາຫ້ອງຜ່າຕັດ ເຈົ້າໄດ້ຍິນບໍ່? ເອີ ຫາບໍ່ແມ່ນຫ້ອງອະນາໄມຢູ່ ມັນຢູ່ຫ້ອງພັກຜ່ອນພີ້ ຢູ່ແຕ່ບ່ອນຫ້ອງ ຕອນຊິເຂົ້າປາດຫັ້ນເດ້ ບ່ອນຫ້ອງພໍ່ໃຫຍ່ ຕອນຊິເຂົ້າປາດພໍ່ໃຫຍ່ອັນ ເພິ່ນມານອນເຝົ້າຄົນປ່ວຍ ເພິ່ນຍັງມີ ກໍຢູ່ໃນພີ້ເດ້ ຢູ່ພີ້ ບັນຍາກາດໂຮງໝໍຄ່ະ. ລາຍຕາບໍ່? ມາບໍ່? ຮະ? ນອນ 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 ວິນຫົວພີ່ນ້ອງ. ຂີ່ລົດຊົ່ວໂມງປາຍ ລະວັງຊາຍສະໂລມຫັ້ນກ່ອນ. ເອີ ເລີຍນອນຕະແຄງຫັ້ນແຫຼະເນາະ. ຕິດນະເລີຍ ຂະໝອດເລີຍ. ມັນອືດແຮງບໍ່? ກິນ ກິນຄັກນີ້ ອ້າວ ທ້ອງເຮົາວ່າງເນາະ. ທ້ອງເຮົາວ່າງຫັ້ນແຫຼະ ກິນເຂົ້າປົກກະຕິແລ້ວກໍ ໂອ້. ໂທຫາກັນຄືລືມແຮງ ພໍຈຸນຸ່ນກໍໂທຫາຂ້ອຍ ຂ້ອຍກໍໂທຫາເພິ່ນມື້ເຊົ້າຫາ ກໍວ່າ ຈ້າ ຄືເຈົ້າ ເພິ່ນຂີ່ລົດ ມື້ນັ້ນນະ ເມື່ອກີ້ນະ ຂີ່ລົດມາບໍ່ຫະ? ເພິ່ນຂີ່ລົດມາ. ເອີ ເຮັດລະວຽກຫະ? ແລ້ວ. ເອີ ເອີ ມາຄົບ ເພິ່ນຂີ່ລົດມາ ຂ້ອຍໂທຫາເພິ່ນ ຂ້ອຍວ່າຢູ່ຫ້ອງພິເສດ ບັດນີ້ຂ້ອຍວ່າຊິໄປຫາຢູ່ໃສຫ້ອງພິເສດ ແລ້ວກໍຢາກວ່າຮູ້ວ່າຫ້ອງໃດ ແລ້ວກໍຊິໂທຫາເພິ່ນ ຄິດວ່າເບີແມ່ສຸນຸນຖືກ ຖືກ ໂອ້ ເພິ່ນວ່າ ສຽງເພິ່ນຍາວໆ ເອີ ພໍ່ສຸນຸນນີ້ສົງໄສບໍ່ຢູ່ຫັ້ນແລ້ວ ເຈົ້າວ່າ ແມ່ນ ມາສົ່ງ ກຳລັງຊິເມືອ ເພິ່ນວ່າ ເອີ ເຂົາວ່າ ໃຊ່ມາຄົບ ຄືກົນໃຫ້ລູກຈະເບິ່ງ ມາໃຜຄົບ ຄົບຜູ້ຂີ້ ມາເລີຍ ມາໃຜ ມາລູກກໍໄດ້ ສັກບໍ່ຢາ ກໍມາສັກຢາເລີຍແລ້ວ. ເອີ ເຈົ້າຂອງເພິ່ນ ໂອ້ຍ ຍັງບໍ່ທັນບອກ ນີ້ອີກ 2 ມື້. ເຈົ້າຂອງເພິ່ນນະເສຍເງິນໃຫ້ເຮົາສັກຢາຫັ້ນ ຈັກແລ້ວ ເຮົາກໍບໍ່ໄດ້ ພໍ່ສຸນຸນກໍມາແຕ່ໃສຫັ້ນເນາະນະ ມາແຕ່ກະຕວດ ມາແຕ່ກະຕວດ ໄປເຮັດງານພີ່ນ້ອງ ເອົາໝໍນີ້ແຫຼະ. ຊ່ຳນີ້ແຫຼະ ເພິ່ນວ່າ ຂ້ອຍຂີ່ລົດ ຂ້ອຍກໍຊິໄປຄືກັນ ເພິ່ນວ່າ ມື້ແລງຂ້ອຍຊິໂທຫາ ຂ້ອຍກໍເລີຍວ່າຊີ້ ກໍຍ່າງເຂົ້າມາກໍເຫັນຊິດົມນັ່ງ. ເຂົາກໍບໍ່ຢາກຫັ້ນແຫຼະ ເຮົາທ້ອງອືດ ຫາແຕ່ມັນກໍເຊົາດອກ. ເອີ ເຂົ້າຕົ້ມມາຕົ້ມເອງ ບໍ່ໄດ້ຊື້ມາ ຫຼືວ່າ ເອີ ຕົ້ມຂີ້ໄກ່ ເອີ ແຕ່ເຮົາບໍ່ໄດ້ຄະລຳສັງຕິເນາະ ກິນໄດ້ໝົດລະຫວາ? ແຕ່ວ່າເຮົາບໍ່ໄດ້ຄະລຳສັງ ເຮົາກິນໄດ້ໝົດເນາະ. ເອີ ເຂົ້າໜຽວບໍ່ໄດ້ເດ້ເນາະ ເນາະ. ມື້ນີ້ເພິ່ນກໍແຮງປ່ວຍ ເປັນໄຂ້ມື້ນີ້ ບັດນີ້ ກໍເຢັນເຕີບ. ບໍ່ຮ້ອນປານໃດຫັ້ນນະ. ເວົ້າຄືຜູ້ຊາຍກໍໄດ້ ຮ້ອນເນາະ ຕິແລຢູ່ໝໍ ໄປຫຼິ້ນຈົນໝາກັດ ໄປຫຼິ້ນຢູ່ໃສ? ລະບໍ່ໄດ້ສັກຢາ ໝາກັດກົດລູກເພິ່ນ ເອົາມາກ່ອນ ຈັກ ສັກ ແທ້ຈິງຫາແຄມເພິ່ນເດີຢາຫະ. ແມ່ນ ມາສັກຢາ ມາກໍຄືວ່າໄປຕະຫຼອດ ເຮົາໄດ້ຈະໄປຄົບ ຊິວ່າຕົວກົນນີ້. ມາກໍມາຜີບ້າຊິ ຈະຊິວ່າຫຼືບໍ່ດີ ເຈົ້າຂອງຕ້ອງຮັບຜິດຊອບໝົດໄດ້ມາສັກຢາ. ເຮົາຄຸຍເຂົາ ເຮົາກໍມາເລີຍ ມັນເປັນຫຍັງ. ເວົ້າໄດ້ ບໍ່ທັນໄດ້ເວົ້າຄືຊ້ຳ. ຈະໝົດນີ້ອອກເງິນໃຫ້ບໍ່ ອອກແຕ່ຕາຍພຸ້ນເຂັມໜຶ່ງ. ຫີ ຊື້ເຂົ້າມາຊະໂບຊັ້ນນະຫະ 160,000 ຜູ້ເຂັມໜຶ່ງຫະ ຈັກແລ້ວດຽວນີ້ຂ້ອຍຍັງຂຶ້ນຫາ ສະແດງມັນຂຶ້ນແລ້ວນີ້ ມາໂຮງໝໍພີ່ນ້ອງ ມາເບິ່ງແມ່ເຖົ້າເຂົ້າໂຮງໝໍ. ໄປຫຼິ້ນໄຊເດີ ເມືອຮອດແລ້ວກໍອາບນ້ຳ ເຮືອນກໍໃຫຍ່. ຮອດແດດ ໃຄແດ່ວ່າມື້ນີ້ແດດບໍ່ແຮງປານໃດ. ເປັນຫຼາຍມື້ເຕີບ. ຈະເປັນຫວັດບໍ່ນີ້? ຮະ? ບືຊິມແຕ່ກ່ອນພຸ້ນນະ ແຕ່ບືຊິມ ບືຊິມ ບືຊິມແຕ່ກ່ອນໆ. ດົນເຕີບ. ໂອ້ຍ ແຕ່ເທົ່າໃດກວ່າປີແລ້ວເດ້ນີ້ນະ ເຄື່ອງລາງຂອງຂາງພວກເອົາລົງນີ້ເນາະ. ນອນນີ້ພວກມາເຝົ້າລູກເຝົ້າເຕົ້າ ມັນເຢັນ ມັນຮ້ອນແດດເດ້. ເຂົາໄປສະປືນ ເຂົາບໍ່ເມືອ ເຂົາບໍ່ເມືອ. ແມ່ແກເຂົາມາສົ່ງ ເຂົາຮ້ອນແດດ ວັນດຽວ. ເສຍ ດຽວມັນບໍ່ເທົ່ານີ້ ດີເມືອ ໄປເລີຍ ຍ່າງເລີຍ ເລາະເລີຍ ຈັບເລີຍ ຈົກປາກຈົກຄໍ. ຊ່ຳຜີບ້າ ຊ່ຳຜີບ້າໃນນົມມື. ດຽວກໍນັ່ງ ດຽວກໍນອນ ດົມໄປເລີຍ ອົມໄປເລີຍ. ຜີບ້າບໍ? ເຈົ້າຄືບໍ່ໄດ້ຈີກປີ້ໃຫ້ຂ້ອຍ? ໂອ້ຍ ວ່າຫຼາຍລະເຮີ້ຍ. ອອກຈາກໂຮງໝໍພີ່ນ້ອງ ອັນຊິກັບບ້ານລະພີ່ນ້ອງ ແຕ່ອອກຈາກໂຮງໝໍມາ. ອອກຈາກໂຮງໝໍແລ້ວກໍຊິເມືອພີ່ນ້ອງ ໄປຮັບເອົາພີ່ນ້ອງທີ່ມາກວດຢູ່ຄລີນິກອັນນັ້ນອີກພີ່ນ້ອງ. ມີແຕ່ຄົນເຈັບຄົນປ່ວຍພີ່ນ້ອງເອີຍ. ໂອ້ຍ. ມາຮັບເອົາພີ່ນ້ອງຢູ່ນີ້ອີກ ແລ້ວກໍຊິເມືອຄືກັນ. ເອີ ໄດ້ແລ້ວ ຂ້ອຍທັງຄືນ ໄດ້ແລ້ວບໍ່? ຍັງ ໄມ່ໃຊ່ເລີຍ. ເຢັນເດີຊາວຕີ. ຊາວອີກ ເອີ ຊາວອີກ ເອີ. ໂອ້ຍ ຊາວ ລາຄາລາຊາວຕີ ເອີ ຂາຍ ຂາຍບໍ່ຕ້ອງຮັບ ໄມ່ເຢັນ ໄມ່ເຢັນນະ ເຂົ້າຕະຫຼາດ. ໂອ້ຍ ໂອ້ຍ ມານຳບໍ່ ສຳລັບກວດນ້ຳຕານ ຂ້ອຍຄືສຳລັບກວດນ້ຳຕານ ເອີ. ພີ່ນ້ອງ ເຈີກັນຄລິບໜ້າ ພີ່ນ້ອງ ຄລິບນີ້ກໍເຈີກັນຄລິບໜ້າເດີພີ່ນ້ອງ ສ່ວນຕົວລາໄປກ່ອນ ສະບາຍດີພີ່ນ້ອງເບິດສູ່ຜູ້.